ມາເບິ່ງແຂວງວຽງຈັນຈັດກິດຈະກຳພົບປະລະຫວ່າງການນຳແຂວງ ແລະ ອະດີດການນຳແຂວງ ພ້ອມທັງສຳພາດພະນັກງານບຳນານ ເພື່ອຖອດຖອນບົດຮຽນໃນການຍົກສູງຄຸນນະພາບວຽກງານການເມືອງແນວຄິດ, ການພັດທະນາເສດຖະກິດສັງຄົມ, ສ້າງຂະບວນການສະຫຼອງ 3 ວັນປະຫວັດສາດ. ເພື່ອຈັດຕັ້ງປະຕິບັດແຜນການເຄື່ອນໄຫວຂອງຄະນະໂຄສະນາອົບຮົມສູນກາງພັກ ທີ່ເຄື່ອນໄຫວເຮັດວຽກຢູ່ແຂວງວຽງຈັນ ໂດຍການສຳພາດອະດີດການນຳແຂວງວຽງຈັນ ເນື່ອງໃນໂອກາດການກະກຽມສະເຫຼີມສະຫຼອງ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນວັນທີ 12 ມີນາ ທີ່ແຂວງວຽງຈັນ ໄດ້ຈັດກິດຈະກຳເຕົ້າໂຮມ ແລະ ພົບປະລະຫວ່າງການນຳແຂວງ ແລະ ອະດີດການນຳ ແລະ ໄດ້ສຳພາດພະນັກງານບຳນານ ເພື່ອຖອດຖອນບົດຮຽນການຊີ້ນຳນຳພາວຽກງານການເມືອງແນວຄິດ, ການພັດທະນາເສດຖະກິດສັງຄົມ. ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ສະແດງຄວາມເຫັນວ່າ ກິດຈະກຳຄັ້ງນີ້ເປັນໂອກາດທີ່ສຳຄັນ ທີ່ໄດ້ຢ້ຽມຢາມຖາມຂ່າວເຖິງຊີວິດການເປັນຢູ່ຂອງພະນັກງານອາວຸໂສບຳນານ ຜູ້ທີ່ໄດ້ສ້າງຜົນງານຫຼາຍຢ່າງ ປະໄວ້ໃຫ້ລຸ້ນສືບທອດ ໄດ້ສືບຕໍ່ພາລະກິດໃນໜ້າທີ່ການເມືອງ, ພາລະກິດໃນການສ້າງສາພັດທະນາປະເທດຊາດ, ດັ່ງຄຳເວົ້າທີ່ວ່າ ໄດ້ກິນເຂົ້າບໍ່ລືມຄຸນຜູ້ເຮັດນາ. ເຊິ່ງເປັນໂອກາດໄດ້ພົບປະແລກປ່ຽນບົດຮຽນລະຫວ່າງການນຳແຂວງ ແລະ ອະດີດການນຳ ໃນການຊີ້ນຳນຳພາການເມືອງແນວຄິດ, ການພັດທະນາເສດຖະກິດສັງຄົມ ໃຫ້ນັບມື້ນັບມີການພັດທະນາດີຂຶ້ນເປັນກ້າວໆ. ໂອກາດນີ້ ສະຫາຍ ມູນແກ້ວ ອໍລະບູນ ອະດີດເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ມີຄຳເຫັນວ່າ ວຽກງານການເມືອງແນວຄິດມີບົດບາດສຳຄັນ, ເປັນວຽກວິທະຍາສາດອັນໜຶ່ງທີ່ມີລັກສະນະສິລະປະ, ຄົ້ນຄວ້າສະຫຼຸບພຶດຕິກຳ, ມີການໂຄສະນາອົບຮົມ ແລະ ມີການປະພຶດປະຕິບັດ. ພັກເຮົາໄດ້ເຫັນສຳຄັນວຽກງານໂຄສະນາສຶກສາອົບຮົມການເມືອງແນວຄິດ, ເຊິ່ງນຳເອົາແນວທາງນະໂຍບາຍໄປເຖິງປະຊາຊົນ ແລະ ນຳພາປະຊາຊົນຕໍ່ສູ້ກູ້ຊາດ, ປົດປ່ອຍປະເທດຊາດ ແລະ ສືບຕໍ່ນຳພາປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.